ເປັນແນວໃດຄືໄດ້ຂ່າວວ່າເອົານ້ອງຕຸກໄປໂຮງໝໍ? ແມ່ນໆໆ. ເປັນແນວໃດເລື່ອງລາວ? ບໍ່ບອດລອງເລົ່າມາເບິ່ງຢູ່. ອັນນີ້ຂ້ອຍກໍຍັງບໍ່ທັນຮູ້ຈັກລາຍລະອຽດຢູ່ ເພາະວ່ານ້ອງແຕ່ກໍວ່າໂທມາໃຫ້ໄປຢ້ຽມເບິ່ງແດ່ຢູ່ສະຫວັນ ດຽວນີ້ນະ ໂຮງໝໍເມືອງແຂວງນີ້. ບໍ່ມີຜູ້ເຕັ້ນຜູ້ແລ່ນ ເຮົາກໍຊິເຕັ້ນຊິແລ່ນນັ້ນ ເຮົາກໍບໍ່ໄດ້ມີເງິນເນາະ. ແມ່ນ ໆ. ເຮົາກໍໄປສົ່ງໄປອັນນັ້ນ ແລ້ວກໍບໍ່ຈັກແນວເຮັດແລ້ວ ເຮົາກໍໄດ້ບາດນີ້ ໃຫ້ເຕັ້ນໃຫ້ແລ່ນ ເຮົາກໍບໍ່ຈັກແນວແລ້ວບາດນີ້ ເງິນໃນຖົງບັດ ບໍ່ມີ. ເງິນກໍເບິດເນາະ. ແນວໃດຊະ ຊ່ອຍເທົ່າເຮົາຊ່ອຍໄດ້ແລ້ວ ຄືຂ້ອຍເວົ້າຫັ້ນແລ້ວ ແຕ່ວ່າເຂົາບັດຄິດເຫັນແຕ່ເຮົາບາດນີ້ ມີຫຍັງກໍຢາກຖາມປຶກສາ. ອໍ ເຮົາກໍຈຳເປັນແລ້ວວ່າແລ່ນກັນເອງໂລດວ່າ ໂທມາບອກຊື້ເລກອະ. ບໍ່ຈັກແນວເຮັດເດ້. ແຕ່ວ່າທາງນັ້ນກໍ ບັດນີ້ຄືວ່າແຍກກັນ. ກັບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວ ແລະກໍຝັ່ງໄທ ຫຼືວ່າຢູ່ທາງຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງເຮົາວຽງໄຊກັນດອຍເພິ່ນເນາະ. ຄືເກົ່າຄືເດີມພີ່ນ້ອງ ແວະວຽນເຂົ້າມາພີ້ແຫຼະມື້ນີ້ພີ່ນ້ອງເອີຍເນາະ. ສີ່ຫ້າມື້ແລ້ວລະ ເຮົາບໍ່ໄດ້ເຂົ້າມາທາງນີ້ ທາງບ້ານເຮືອນຂອງປ້າບອນປ້າແຕວພີ່ນ້ອງເອີຍເນາະ. ມາບັດນີ້ແລ້ວຮຽບຮ້ອຍ ມຸງຫຼັງຄາ ມຸງຫຼັງຄາແລ້ວ ແຕ່ວ່າເພິ່ນຢາຍເຊັນຢາຍຫຍັງ. ສະບາຍດີທີມງານພີ່ນ້ອງເອີຍເນາະ ທັກທາຍສະບາຍດີ. ເດີ ທາງມາຄືມາຫຼາຍຄົນແທ້ເອີຍ ທີມງານເຮົາມື້ ນີ້. ສະບາຍດີເດີ. ມາກິນຕົກເປັດຈົນແປກໃຈເດ້ ມາແປກໆແທ້ເນາະ. ຂ້ອຍມານັ່ງ ເອົ້າ ບໍ່ ຫຼັງ ຮຽບຮ້ອຍບໍ່ ບໍ່ບອດບັດ? ຮຽບຮ້ອຍ ເຂົ້າເຊັນຮຽບຮ້ອຍເນາະ. ເຂົ້າເຊັນຮຽບຮ້ອຍ. ຍັງແຕ່ແອ້ມຝາບໍ່? ແອ້ມຝາ. ໃສ່ຝາໄມ້ຫຍັງບ່າວບອດ? ໄມ້ຝາຄືເຮືອນປ້າວອນນີ້ບໍ່? ບໍ່ຄືແລ້ວ ສີເທົາ. ສີເທົາ ຄົນລະສີບໍ່? ໄມ້ຝາເຊລາຄືກັນແມ່ນບໍ່? ແຕ່ຄົນລະສີເນາະ. ຄົນລະສີ. ຂ້ອຍສັ່ງສີເທົາ ແຕ່ວ່າບ້ານລົງນີ້ເພິ່ນຍັງບໍ່ຕອກແລ້ວ ຕົວນີ້ກໍບໍ່ທັນຕອກ. ອໍ ຕົວນີ້ເບື້ອງນີ້ກໍທັນໄດ້ໃຊ້ເນາະ. ເບື້ອງນັ້ນກໍທັນໄດ້ໃຊ້. ໄປຈັບໄປຕອກລອງແລ້ວຫັ້ນນະ. ຂ້ອຍບອດອອກ ນັ່ງເຫງົາ ອອກແຮງເຮັດເອງເລີຍບໍ່ນີ້ ຫຼືວ່າ ຍັງເພິ່ນເອົາມາຕອກລອງຕົວນີ້ບໍ່? ເພິ່ນລອງ ຂ້ອຍຢາກລອງແຮງ ຢາກລອງເບິ່ງ. ມັນກໍຊິເຂົ້າກັນເນາະກັບຕົວນັ້ນບາດ ມັນຊິເຂົ້າກັນບໍ່? ບໍ່ແລ້ວ ຂ້ອຍໃຫ້ຖອນອອກແລ້ວ. ມັນບໍ່ເຂົ້າໄດ້ເນາະ ຄົນລະສີວະ. ອໍ ຖອນອອກມາຕອກໃສ່ອັນ ບ້ານລົມມັນໃຫ້ມັນແລ້ວ ລົບເຈືອກ່ອນ. ໂດຍ ເປັນແນວໃດຄືໄດ້ຂ່າວວ່າເອົານ້ອງຕຸກໄປໂຮງໝໍ? ແມ່ນໆໆ. ເປັນແນວໃດເລື່ອງລາວ? ບໍ່ບອດລອງເລົ່າມາເບິ່ງຢູ່. ອັນນີ້ຂ້ອຍກໍຍັງບໍ່ທັນຮູ້ຈັກລາຍລະອຽດຢູ່ ເພາະວ່ານ້ອງແຕ່ກໍວ່າໂທມາໃຫ້ໄປຢ້ຽມເບິ່ງແດ່ຢູ່ສະຫວັນ ດຽວນີ້ນະ ໂຮງໝໍເມືອງແຂວງນີ້. ບໍ່ມີຜູ້ເຕັ້ນຜູ້ແລ່ນ ເຮົາກໍຊິເຕັ້ນຊິແລ່ນນັ້ນ ເຮົາກໍບໍ່ໄດ້ມີເງິນເນາະ. ແມ່ນ ໆ. ເຮົາກໍໄປສົ່ງໄປອັນນັ້ນ ແລ້ວກໍບໍ່ຈັກແນວເຮັດແລ້ວ ເຮົາກໍໄດ້ບາດນີ້ ໃຫ້ເຕັ້ນໃຫ້ແລ່ນ ເຮົາກໍບໍ່ຈັກແນວແລ້ວບາດນີ້ ເງິນໃນຖົງບັດ ບໍ່ມີ. ເງິນກໍເບິດເນາະ. ແນວໃດຊະ ຊ່ອຍເທົ່າເຮົາຊ່ອຍໄດ້ແລ້ວ ຄືຂ້ອຍເວົ້າຫັ້ນແລ້ວ ແຕ່ວ່າເຂົາບັດຄິດເຫັນແຕ່ເຮົາບາດນີ້ ມີຫຍັງກໍຢາກຖາມປຶກສາ. ອໍ ເຮົາກໍຈຳເປັນແລ້ວວ່າແລ່ນກັນເອງໂລດວ່າ ໂທມາບອກຊື້ເລກອະ. ບໍ່ຈັກແນວເຮັດເດ້. ແຕ່ວ່າທາງນັ້ນກໍ ບັດນີ້ຄືວ່າແຍກກັນກັບລູກບໍ່? ແມ່ນໆ ແມ່ລະໄປເຂົ້າເລືອດ ລູກລະເມືອຢູ່ໄພກ່ອນ. ໃຫ້ທາງແມ່ຂອງ ໃຫ້ທາງຍ່າເບິ່ງ ໃຫ້ທາງຍ່າເບິ່ງ. ບັດນີ້ນ້ອງຕຸກໃຜໄປຢູ່ນຳ? ຜົວລາວ ແລ້ວກະອັນພໍ່ນ້ອງຕຸກ ແລ້ວກະແມ່ນ້ອງຕຸກ. ອໍ ແມ່ໃໝ່ແມ່ນບໍ່? ແມ່ໃໝ່ນະ ສາມທ່ານ. ໄປນະ ແຕ່ວ່າເງິນບໍ່ມີຈັກກີບຈັກຄົນໃນຖົງຂ້ອຍ. ແຕ່ລະຄົນນັ້ນບໍ່? ພໍ່ກໍບໍ່ມີບໍ່? ບໍ່ມີ. ອາໄສເງິນນຳອັນບໍ່ແສນ 1.6 ລ້ານນັ້ນວ່າ. ບໍ່ແສນໄປຫາໄດ້ຊະ ຈັກແລ້ວ ອັນນີ້ກໍໄດ້ ຂ້ອຍບອກລາວແຕ່ເຊົ້າ ເພິ່ນວ່າ ດຽວໄປ ລາວ ດຽວເງິນໄປມອບໃຫ້ທາງ ເພາະວ່າແຕ່ກີ້ກໍຄືເວົ້າເດ້ເນາະ ມັນເກີດເລື່ອງມາຮອງມາແຮງໄປເນາະ ທີ່ຈິງມັນກໍອັນນັ້ນຢູ່ເນາະ ຕອນນັ້ນກໍເພິ່ນເອົາເງິນໃຫ້ໄວ້ເກັບໄວ້ອັນຄອດຢູ່ເນາະ ແຕ່ກີ້ອະເນາະ ມັນກໍຫຼົ່ນບາດນີ້ເນາະ ມັນເບິດເດ້ ຄຳຄືເຮົາ ເຮົາກໍຊິເບິດຄືກັນ ເບິດຄືກັນ ຄົນມັນບໍ່ຢາກຢູ່ຄູ່ມື້ເດ້. ໂອ້ຍ ຄັນມີເງິນໃນຖົງ ມັນກໍຊື້ກິນແຫຼະ ຄົນມັນຢາກ. ແມ່ນຢູ່ ຄັນເກັບໄວ້ບ່ອນອື່ນເນາະ. ໂອ້ຍ ຄັນເກັບໄວ້ບ່ອນອື່ນນະແມ່ນຢູ່ ໄປ ຄົນມັນຕ້ອງນະ. ຖ່າຍຄລິບນີ້ຈົບໄປຢ້ຽມນ້ອງຕຸກນຳກັນໄດ໋. ບໍ່ໄດ້ໄປດອກ ຂ້ອຍມັນໄກ ລົດຈັກລົດຫຍັງແດ່ ຈອດໄວ້ນີ້ແຫຼະ. ອ້າວ ກໍບາດນີ້ບັດມາມັນກໍຄ່ຳ ບັດເພື່ອເຮົາເມືອອີກເນາະ. ໂອ້ຍ ມັນເວົ້າບໍ່ຄື ເວົ້າຄື ບໍ່ຄື ຊວນໄປຢ້ຽມ ເຮົາກໍຢາກຢ້ຽມຢາກເບິ່ງຫັ້ນແຫຼະ. ແມ່ນ ຄຳວ່າຄືວ່າຈອດໄວ້ແຖວຊີນອກຊີນູກໍຄືຢູ່ດອກ ອັນນີ້ແລ່ນມາເອົາລົດຢູ່ພີ້ ບັດຊິແລ່ນເມືອພຸ້ນອີກ ມັນບໍ່ແມ່ນແນວເດ້ ບໍ່ເດ້. ເອົາ ມັນທາງມາຢູ່ແລ້ວ ມັນຄ່ຳແລ້ວເນາະ. ໂອ້ ມັນໄກໂພດ. ຄັນຍັງເຊົ້າຍັງຄືຢູ່ເນາະ ບໍ່ວຽງ. ແມ່ນ ຄ່ຳແຕ່ເຊົ້ານີ້ ຈັກໂມງແລ້ວນີ້? ບ່າຍ 2 ແລ້ວ ບ່າຍ 2 ບໍ່ໄດ້. ບັດນີ້ງົບເຮືອນທາງອັນເຮືອນປ້າແຕວເປັນຫຍັງນີ້ ແລ້ວເບິດບໍ່? ຄິດວ່າຊິແລ້ວຢູ່ ເພາະວ່າຊິໃສ່ຝາແລ້ວກໍຊິໃສ່ຫາທາສີໃຫ້ເພິ່ນ ແລ້ວກໍຄືວ່າແລ້ວຢູ່ ຕາມທີ່ຄຸຍກັບຜູ້ໃຫຍ່ເພິ່ນນະ. ແລ້ວຮຽບຮ້ອຍເນາະ. ແມ່ນ. ສົມບູນບາດນີ້ ສົມບູນ. ທັງອັນປ້າບອນ ທັງປ້າແຕວ ພີ່ນ້ອງ ຜູ້ເຮືອນປ້າບອນກໍບັກໃຫຍ່ໆ ງາມກໍງາມ ພີ່ນ້ອງເອີຍເນາະ. ທອງຢອງ ທອງຢອງຢູ່. ເບິ່ງຫຼັງນີ້ຂ້ອຍກໍວ່າງາມຄືກັນ. ທາສີບໍ່ຄືກັນ ນີ້ກັນ ທາສີເບິດບໍ່ ກົກເສົາກົກຫຍັງນີ້? ຈັ່ງວ່າເສົາຍັງບໍ່ໄດ້ລົມກັນ ຊິອັນທາຮາວນະ. ທາລູກຕິ່ງ ໃສ່ລູກຕິ່ງບໍ່? ອັນນີ້ ອັນນີ້ແລ້ວ ຮາວນີ້ແລ້ວມັນງາມ ໃຫ້ເຂົາໂມດີຟາຍໃໝ່ເດ້. ພໍຣີໂນເວດໃໝ່ເນາະ. ແມ່ນ. ທາສີໃຫ້ຄອຍເຂົ້າມາແລ້ວ. ມື້ນີ້ເພິ່ນບໍ່ໄດ້ເຮັດຫຍັງບໍ່? ມື້ນີ້ເພິ່ນອັນ ຄືງຽບແທ້? ນັ້ນເພິ່ນວ່າລໍໄມ້ມາຕີຝານີ້ລະ. ລໍໄມ້ສະລະ. ເຫັນເຕັມລົດຢູ່ ຂ້ອຍກາຍມາພຸ້ນ. ນັ້ນລະ ຂ້ອຍແວ່ ສີມັນ ຖ້າຂ້ອຍບອກແຕ່ວ່ານີ້ ເພິ່ນເວົ້າໄປສົ່ງຫຼາຍທາງ ກໍເລີຍບໍ່ໄດ້ເຂົ້າມາ ເພິ່ນກໍເລີຍເຂົ້າມານະ. ເຕັມລົດຢູ່ຈອດ ລໍເພິ່ນດຽວນີ້. ໂດຍ ໂດຍ ໂດຍ. ບ້ານແລ້ວ ກຳແພງແລ້ວ. ໂອ້ຍ ອີ່ຫຼີ. ອັນນີ້ທາງເທິງ ທາງເທິງທັນໄດ້ປິດບໍ່? ບໍ່ ຄືແສງຄືສ່ອງທາງເທິງ. ຫຼັງນັ້ນຫຼັງນີ້ເນາະ. ແມ່ນ. ຍັງ ອັນນີ້ເພິ່ນກຳລັງຕັດຊິໃສ່. ອໍ ນັ້ນກໍໄດ້. ເຮັດເຮືອນທ່ານໝໍກັບບ່າວບອດບໍ່? ອັນນັ້ນແຮງເຕັມແລ້ວ ຂ້ອຍລົງມືເອງເນາະ. ເອົາແຫຼະ. ບ່າວບອດເຮັດເອງເດ້ໂຕນັ້ນ. ບ່າວບອດລວຍແຮງ ຟັງເວົ້ານີ້ເນາະ. ລວຍໄປຊັກ ຂ້ອຍເຮັດຊື່ໆເນາະ. ບ່າວບອດລາວເອົາເງິນຄ່າຊ່າງຊື່ໂຕນັ້ນ. ລາວເປັນຫົວໜ້າຊ່າງ. ຄືດຽວລາວອອກເງິນໃຫ້ເອງບໍ່ແມ່ນ? ບໍ່ ອັນນີ້ກໍບໍ່ໄດ້ແມ່ນຂ້ອຍ ເປັນເອື້ອຍຈູລີເດ້ ອັນນີ້ກໍ ແມ່ນ ອັນນີ້ກໍຄືວ່າທາງເອື້ອຍຈູລີ. ແຕ່ວ່າໃຫ້ບ່າວບອດເບິ່ງງານຢູ່ນີ້. ໂອ້ ຄິດວ່າເງິນບ່າວບອດເອງ. ໂອ້ຍ ຂ້ອຍກໍອັນນັ້ນລະເດ້. ເອົ້າ ໃຜມາ? ຜູ້ສາວ ຜູ້ສາວບ່າວບອດມາ. ເວົ້າໄປ ເວົ້າໄປທົ່ວ. ເອົ້າ ລາວທັນມີຜົວ. ຜູ້ສາວຄົນແລ້ວເນາະ. ເວົ້າທັນມີຜົວ. ໄປສຳພາດເບິ່ງດູຜູ້ສາວນະ. ໂອ້ຍ ໃຜຊິກ້າສຳພາດຜູ້ສາວເນາະ. ມາຈັ່ງໃດໄປຈັ່ງໃດດຽວນີ້. ເບິ່ງ ຂ້ອຍຊິສຳພາດບ່າວຈ້ອຍນີ້. ສຳພາດເລື່ອງຫຍັງນະ? ເຮີ້ຍ ບ່າວຈ້ອຍ ມາໄປນັ່ງຢູ່ຮົ່ມ ຜູ້ຊິສຳພາດເຈົ້ານີ້. ເອົາໄປແລ້ວ ມາ ເອົາລາວໄປນັ່ງໄປ. ບໍ່ ຂ້ອຍຄືເຫັນລາວຈົ່ມມານະມື້ນະ. ຄືວ່າຈົ່ມວ່າຢາກໄດ້ກະເທີບກະເທບນະ ເລີຍຊິສຳພາດເບິ່ງບ່າວຈ້ອຍລອງເບິ່ງ. ເວົ້າບໍ່ໄດ້ແລ້ວ ເທື່ອມີຜູ້ໃຫຍ່ເພິ່ນນັ້ນເບາະ ທີມງານເຮົາຕ້ອງສຳພາດກັນເອງເດ້ເນາະ ບ່າວຈ້ອຍ. ບໍ່ສຳພາດກັນມັນ ເພິ່ນບໍ່ຮູ້ໄດ້ບໍ່ ລາງເທື່ອມີ FC ເພິ່ນເຫັນເດ້ຊະ. ໂອ້ຍ ເບິ່ງ ປິ່ນກ້ອງກ່ອນເນາະ ບ່າວຈ້ອຍເນາະ. ເວົ້າອັນນັ້ນນະ ພີ່ນ້ອງເອີຍ. ສະບາຍດີ ສະບາຍດີອີກເທື່ອໜຶ່ງ. ສະບາຍດີ FC ອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ແມ່ນ. ມື້ນັ້ນເນາະ ພີ່ນ້ອງ ໄດ້ເຫັນທາງບ່າວຈ້ອຍເພິ່ນ ຄືວ່າຖ່າຍເຮືອນເຈົ້າຂອງບໍ່ ບ່າວຈ້ອຍ? ແມ່ນ ຖ່າຍວ່າຢາກໄດ້ກະເທີບຫັ້ນແຫຼະເນາະ. ຢາກໄດ້ກະເທີບບໍ່? ແມ່ນ. ເຈົ້າເຫັນປ້າແຕວໄດ້ກະເທີບໃໝ່ບໍ່? ແມ່ນ ເຫັນປ້າແຕວໄດ້ກະເທີບໃໝ່ເລີຍຢາກໄດ້. ແຕ່ວ່າຈັກຊິໄດ້ຫຼືບໍ່ແຫຼະເນາະ. ກໍເລີຍຖ່າຍລົງໄປ ຖ່າຍລົງໄປເບິ່ງຊື່ໆ. ໃຫ້ທາງ FC ເພິ່ນເບິ່ງວ່າທາງເຮືອນທາງຊານບ່າວຈ້ອຍເປັນແນວໃດ. ເພາະວ່າບ່າວຈ້ອຍບໍ່ເຄີຍຖ່າຍເດ້ ເຮືອນຊານມັນແປນ. ບໍ່ໄດ້ຄ່ອຍຖ່າຍເຮືອນເຈົ້າຂອງເນາະ ບ່າວຈ້ອຍເນາະ. ແມ່ນ. ຄືວ່າອັນ ເຮົາໄປຫາຖ່າຍທາງອື່ນ ຫາກບາງຜູ້ໃຫຍ່ບາງຄົນ ບາງເທື່ອບາງທີເພິ່ນກໍຄິດວ່າເຮົາມີເງິນ. ແມ່ນ. ຄິດວ່າເຮົາມີເງິນແບບວ່າອັນ ໄປຫາຖ່າຍຄລິບສາຍບຸນຈັ່ງຊັ້ນຈັ່ງຊີ້ຫັ້ນແຫຼະ ພີ່ນ້ອງເນາະ. ໂດຍ. ທີ່ຈິງກໍ ໂອ້ຍ ພີ່ນ້ອງເອີຍ ກອບຄືກັນ ທາງທີມງານນີ້ກະ ບໍ່ມີ ບໍ່ມີ ບໍ່ມີຮອດຊິໄປ ເຕີມຄ່ານ້ຳເມືອກນ້ຳມັນ. ບາງເທື່ອບາງທີກໍໄດ້ຈາກຜູ້ຫຼັກຜູ້ໃຫຍ່ເພິ່ນເອົາໃຫ້. ແມ່ນ. ຊ່ວຍມາເລັກໆນ້ອຍໆ ນ້ຳໃຈຂອງເພິ່ນ ພີ່ນ້ອງເອີຍ. ໂດຍ. ມັນກະເປັນນ້ຳຈິດນ້ຳໃຈ ໜ້ອຍບໍ່ຫຼາຍ ເຮົາກະຮັບມາແລ້ວກະໃສ່ນ້ຳເມືອກນ້ຳມັນໄປ ແລ້ວກະຊື້ເຂົ້າຕົ້ມຂະໜົມໄປຝາກໄປຕ້ອນເຂົາເຈົ້າແຫຼະ ເພາະວ່າແຕ່ລະມື້ເຮົາກະໃຊ້ເງິນເນາະ. ແມ່ນໆ ເຮົາໃຊ້ເງິນແຕ່ລະມື້ ເຮົາໄປໄກຫຼືໃກ້ກະແລ້ວແຕ່ວ່າຊິໄກສ່ຳໃດ ເຮົາກໍຕ້ອງໃຊ້ຫຼາຍອີກໜ້ອຍໜຶ່ງເນາະ ຄ່ານ້ຳມັນ. ໂດຍ. ປະມານຈັກເສົານະ ບ່າວຈ້ອຍ ເຮືອນເຈົ້ານະ? ປະມານສີ່ເສົາ. ສີ່ຕົ້ນ? ແມ່ນ ສີ່ຕົ້ນ. ເສົາສີ່ຕົ້ນ. ເສົາສີ່ຕົ້ນກັບ ແລ້ວກະສັງກະສີນີ້ແຫຼ້ວ ກັບໄມ້ເນາະ ກັບໄມ້ ຍັງບໍ່ໄດ້ມີຫຍັງຈັກຢ່າງບໍ່? ຍັງບໍ່ມີຫຍັງເລີຍ. ຖ່າຍໄປລອງເບິ່ງເນາະ. ແມ່ນ ຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເລື່ອງເຮືອນເລື່ອງຊານ ແລ້ວກໍຖ່າຍຄອບຄົວນັ້ນແຫຼະ ເລັກໆນ້ອຍໆ. ງົບປະມານ ສົມມຸດວ່າເຮັດໃນເຮືອນຕອນນັ້ນນະ ສົມມຸດວ່າທັງເສົາ ທັງໄມ້ ທັງສັງກະສີແບບນີ້ເດ້ ບ່າວຈອຍເບິດປະມານເທົ່າໃດເຈົ້າວ່າ? ໂອ້ ກໍຄິດວ່າຫຼາຍເຕີບຢູ່ເດ້ ກໍໜ້າຈະ 4-5 ໝື່ນນັ້ນແຫຼະ ຄິດວ່ານະ. ປານນັ້ນບໍ່? ປະມານນັ້ນແຫຼະ. ເອົາ ເພື່ອມັນຊິອັນນັ້ນເນາະ ໄມ້ເຮົາກໍຕ້ອງຊື້ ເຮົາບໍ່ມີໄມ້ເຮົາເອງເດ້. ມັນບໍ່ມີຫຍັງຈັກຢ່າງເນາະ. ແມ່ນ ເຮົາບໍ່ມີຫຍັງ. ໂດຍ ໄມ້ເສົາເຮົາກໍຍັງບໍ່ໄດ້ມີຫັ້ນເດ້. ເສົານີ້ເປັນເສົາຫຍັງ ເຈົ້າຊິຄິດວ່າເຈົ້າຄິດຢາກໄດ້ຫັ້ນນະ? ເສົາປູນຄືກັນນັ້ນແຫຼະ ເສົານ້ອຍໆນີ້ນະ ບໍ່ແມ່ນ ເສົາປູນກໍຕົ້ນໜຶ່ງ 400,000 ເນາະ. ແມ່ນ ເສົານ້ອຍນະ ເສົານ້ອຍຫັ້ນນະ ເສົາແບບ ຕົ້ນໜຶ່ງ 450,000 ສອງຕົ້ນກໍຕົກຢູ່ 8-9 ແສນ ຕົກຢູ່ລ້ານປາຍ ສີ່ຕົ້ນ. ແມ່ນ ລ້ານແປດ ລ້ານເກົ້າ ສອງຕົ້ນນະ ລ້ານເກົ້າແສນ ສອງຕົ້ນມັນກະ ສີ່ຕົ້ນມັນກະຕົກຢູ່ 100 ເນາະ. ແມ່ນ 100 ສະເພາະເສົາໄປ ສົມມຸດວ່າທັງໄມ້ທັງຫຍັງນີ້ ມັນບໍ່ຮອດ ຊິບໍ່ຮອດດອກ ປະມານ ຊິຕົກຢູ່ປະມານ 30,000 30,000 ປາຍເນາະ ເກືອບ 40,000 ປະມານ ເຜື່ອໄວ້ນະ ເຮົາກໍບໍ່ຮູ້ຄືກັນ ເຮົາກໍບໍ່ແມ່ນ ກະເທີບຫັ້ນນະ ແມ່ນ ພີ່ນ້ອງ ມັນບໍ່ໄດ້ໃຊ້ຫຍັງຫຼາຍເດ້ ບ່າວຈອຍເຮົາເຮັດລົງໄປຊື່ ປະມານ 30,000 30,000 ປາຍເນາະ. ແມ່ນ ເຜື່ອ ຊີ້ແຫຼະພີ່ນ້ອງເອີຍເນາະ ໄປຫາຖ່າຍຄລິບຕະຫຼອດໆມານີ້ກໍ 3-4 ປີແລ້ວພີ່ນ້ອງ ບໍ່ວຽງໄປກັບບ່າວຈອຍນີ້ກໍຖືວ່າ ແມ່ນ ລຳບາກພໍສົມຄວນ ຄລິບກໍມັນບໍ່ຄ່ອຍມີຄົນເບິ່ງ. ແມ່ນ ມັນກະ ຖ່າຍຫຍັງລົງໄປນີ້ ຍອດວິວບໍ່ຢາກຮອດ 100 ຖືວ່າ ບືນ ບືນອີ່ຫຼີ 100 ນີ້ບືນ ບືນໃຊ່ ບໍ່ໄດ້ອັນນັ້ນ. ບືນໃຊ່ ເພື່ອຊິຮອດ 100 ຄົນເບິ່ງ ຈັກຊິເຮັດແນວໃດ ຈັກຊິໄປຖ່າຍທາງໃດ ຖ່າຍທາງໃດກໍຄືບໍ່ມີ FC ໄດ້ເບິ່ງເນາະ ເພິ່ນບໍ່ເຫັນບໍ່ ຫຼືວ່າແນວໃດ? ຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ໄດ້ອັນທັກມາແບບວ່າຖາມ ໂອ້ ບໍ່ເທົ່າໃດເດ້ ບ່າວຈອຍ ແນວນັ້ນແນວນີ້ ເພິ່ນບໍ່ໄດ້ຖາມບໍ່? ບໍ່ມີ ສະໝ້ອຍເນາະ ສະໝ້ອຍສະໝີບໍ່ມີເລີຍ. ເຮົາ ເພາະວ່າໜຶ່ງມາກໍຄລິບເຮົາມັນກໍບໍ່ຄ່ອຍຂຶ້ນເນາະ ບ່າວຈອຍເນາະ. ແມ່ນ ເຮັດຄລິບເຮັດຫຍັງໄປກໍນີ້ແຫຼະພີ່ນ້ອງເອີຍ ມັນບໍ່ຄ່ອຍຂຶ້ນ ຍອດວິວບໍ່ຄ່ອຍມີ. ແມ່ນ ເພິ່ນເລີຍບໍ່ເຫັນຫັ້ນນະ ຄິດວ່າ ເລີຍບໍ່ເຫັນ. ຄຳວ່າອັນຜູ້ໃຫຍ່ເພິ່ນບໍ່ອັນນັ້ນພີ່ນ້ອງ ຄຳຜູ້ໃຫຍ່ເພິ່ນບໍ່ຊື້ລົດໃຫ້ ບ່າວຈອຍລາວກໍຍັງຂີ່ລົດຫ້າງ ແມ່ນ ຄືກັນກັບບ່າວວຽງນີ້ແຫຼະ ພີ່ນ້ອງເນາະ. ໂດຍ ຖືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ກໍດີໃຈເດ້ ເພິ່ນຊື້ໃຫ້. ບາງເທື່ອບາງທີ FC ບາງເທື່ອເພິ່ນບໍ່ເຫັນຄລິບເຫັນຫຍັງ ເພິ່ນວ່າອັນເຮົາຊື້ເອງ ເພິ່ນວ່າເຮົາມີເງິນເດ້ເນາະ ບ່າວຈອຍເນາະ. ແມ່ນ ແມ່ນ ຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ ຊົດຊ່ວຍເຂົ້າມາ ຈັ່ງພໍພາກັນໄປໂລດ ເວົ້າງ່າຍໆຊະ. ແມ່ນ ສະເພາະນີ້ເບິ່ງໂລດ ໃນທີມ ໃນຊ່ອງຢູທູບຂອງທີມງານຊຸມເຮົານີ້ ຍອດວິວນີ້ບໍ່ຄ່ອຍມີເນາະ. ແມ່ນ ຍອດວິວນີ້ບໍ່ຄ່ອຍມີ ແລ້ວກໍຖ້າລຳພັງເງິນນຳຢູທູບນີ້ ຢາກຍາກເດ້ພີ່ນ້ອງເອີຍ ຢາກຍາກເພື່ອຈະໃຫ້ຕົວເອງປະທັງໄປໄດ້ນະ. ບາງເທື່ອບາງທີຄິດມາ ເປັນພາກັນວ່າຢາກຢ່າບໍ່ ຊິສູ້ບໍ່ ຄືຊິຖອຍ. ແມ່ນ ຫຼາຍເທື່ອກໍທໍ້ຄືກັນ ແຕ່ວ່າບໍ່ໄດ້ເຄີຍຖອຍດອກ ທໍ້ຢູ່ ແຕ່ວ່າບໍ່ເຄີຍຖອຍ ກໍສູ້ ໄປເລື້ອຍໆເນາະ. ແມ່ນ 4 ປີເດ້ ເຮົາເຮັດ 3 ປີປາຍ ເກືອບ 4 ແລ້ວເນາະ. ເກືອບ 4 ປີແລ້ວ ເກືອບ 4 ປີແລ້ວ ຍັງບໍ່ເຫັນຫຍັງເລີຍແຫຼະ ຍັງບໍ່ເຫັນຫຍັງພີ່ນ້ອງເອີຍ. ຄືວ່າບາງເທື່ອບາງທີກໍໄປຫຼາຍ ມີຫຼາຍຄອບຄົວ ແລ້ວກໍມີຫຼາຍຄອບຄົວນອນໄປຕາມຂີ້ດິນຂີ້ຫຍ້າກໍມີບາງເທື່ອ. ແມ່ນ ເຮົາໄປ ເຮົາເຂົ້າໄປບັດບໍ່ມີຫຍັງຊ່ວຍເຫຼືອຊຸມເພິ່ນນະພີ່ນ້ອງ ເພິ່ນເອີຍ ບໍ່ຈັກຄວາມຊິນັ້ນ ບາງຄົນກໍເພິ່ນບໍ່ເຂົ້າໃຈໃນການຖ່າຍຄລິບ ໂດຍ ຊຸມເຮົາແຫຼະ ອາດຈະອັນຄິດວ່າຊຸມເຮົານີ້ມີເງິນແລະຖ່າຍແລະຢາກໄດ້ໂລດແບບນີ້ນະພີ່ນ້ອງ. ແມ່ນໆ ທີ່ຈິງມັນກໍມາຈາກຜູ້ຫຼັກຜູ້ໃຫຍ່ ສິ່ງທີ່ວ່າເຮົາອັນນັ້ນ ຖ່າຍລົງໄປເນາະ. ແມ່ນ ຖ້າວ່າໃຫ້ເຮົາອັນເອົາເງິນເຮົາຊື້ໃຫ້ເພິ່ນໂລດ ໂອ້ຍ ແຮງໄປບໍ່ໄດ້. ເຮົາບໍ່ມີຮອດ ອັນນີ້ເງິນທີ່ຊື້ເພິ່ນນະ ພາກັນຢູ່ບ້ານ ຢູ່ບ້ານເຮັດໄຮ່ເຮັດນາ ແລ້ວແບບວ່າບໍ່ຈາກຄອບຄົວ ບໍ່ຢາກຈາກຄອບຄົວ ແລ້ວພາກັນຢູ່ ພາກັນຢູ່ແບບວ່າອັນນັ້ນ ກໍເລີຍບໍ່ໄດ້ອັນນັ້ນ. ງຽບ ຖ່າຍຫຍັງກໍຄືບໍ່ມີຄົນເບິ່ງ ມັນຈະມີຢູ່ເນາະ ຖ່າຍລົງໄປຊົ່ວໂມງໜຶ່ງຍັງບໍ່ຮອດ 100 ດຽວນີ້ເນາະ ແມ່ນ ໄປຖ່າຍອັນປະຕູ ຕູ້ຫຍັງກໍເຮົາຖ່າຍມາ ຕູ້ຊົມ ຕູ້ຊົມແຮງເຕັກພີ່ນ້ອງເອີຍ ທັງບ່າວວຽງກັບບ່າວຈ້ອຍ ຍັງບໍ່ຮອດ 100 ຢູ່ດຽວ ຈັກຊິວ່າແນວໃດ 1,000 ນະ ສົມມຸດວ່າ 1,000 ວິວເນາະ 1,000 ຄົນເບິ່ງນະ ມັນກໍຄິດໄປແລ້ວກໍບາງເທື່ອອາດຈະບໍ່ຮອດເດືອນ ແມ່ນ ອາດຈະບໍ່ຮອດ 1 ເດືອນເນາະ ແມ່ນ ເດືອນໜຶ່ງກໍຊິປະມານ 20,000 21 22,000 ບັດນີ້ FC ຄິດເບິ່ງເນາະພີ່ນ້ອງ ຖ້າວ່າປຽບທຽບມາເງິນເຮົາອອກໄປແຕ່ລະມື້ນະ ບາງເທື່ອຈົນໄດ້ຂາຍເຂົ້າເຕີມນ້ຳມັນ ມັນບໍ່ກຸ້ມເດ້ ແມ່ນ ມັນບໍ່ກຸ້ມ ຂາຍເຂົ້າຂາຍນ້ຳ ຍັງດີແຕ່ວ່າເຮົາບໍ່ໄດ້ຊື້ເຂົ້າກິນ ໄດ້ຊື້ພີ່ນ້ອງ ແຕ່ວ່າເຮົານີ້ບໍ່ຢາກອັນ ຈາກຄອບຄົວໄປເຮັດວຽກເຮັດງານຢູ່ທາງໄກ ກໍເລີຍລອງສູ້ເບິ່ງວິທີນີ້ເບິ່ງ ຜູ້ເພິ່ນໄດ້ເພິ່ນກໍໄດ້ອະດີເນາະ ແມ່ນ ຜູ້ເພິ່ນມີເພິ່ນກໍມີອະດີ ກໍເລີຍພາກັນສູ້ ແລ້ວວ່າມັນຊິຢູ່ລອດບໍ່ ຫຼືວ່າຕັ້ງໄປອີກເບິ່ງຈັກປີໜຶ່ງພີ່ນ້ອງ ແມ່ນ ຫຼືວ່າແນວໃດ ວ່າຊິລອດຫຼືຊິລ່ວງເນາະ ກໍຄືເຮົາກໍອາດຈະພິຈາລະນາຕົວເອງໃໝ່ເນາະ ຫຼືວ່າເຮົາຊິປ່ຽນສາຍເຮັດບໍ່ ປ່ຽນແນວເຮັດບໍ່ ຫຼືວ່າຊິໄປອັນ ປ່ຽນວິຖີຊີວິດໄປຫາແບບທຳມະຊາດ ຫາເຫັດຫາຫອນຄືໝູ່ແຫຼະ ມັນມີຫຼາຍຢ່າງໃດ ແມ່ນ ເຮົາເຮັດແບບນີ້ກັນເນາະ ແມ່ນໆ ມີຫຼາຍຮູບແບບ ແຕ່ວ່າເຮົາ ກໍຍັງບໍ່ນະ ພີ່ນ້ອງເນາະ ແມ່ນ ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງກັບທີມງານນີ້ແຫຼະພີ່ນ້ອງເນາະ ໂດຍໆ ທາງອັນບ່າວຈ້ອຍນີ້ກໍຄືວ່າ ຖ້າວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເຫັນ ຫຼືວ່າຢາກຈະສົມທົບລາວ ຫຼືວ່າຊື້ເສົາໃຫ້ລາວບໍ່ ຫຼືວ່າ ໂນ່ນນັ້ນນີ້ກໍແລ້ວແຕ່ເນາະພີ່ນ້ອງເນາະ ໂດຍ ເຮົາກໍບໍ່ໄດ້ນັ້ນຕື່ມກັນຄົນລະເລັກຄົນລະໜ້ອຍນະພີ່ນ້ອງ ແມ່ນ ແຕ່ປວກມັນເຮັດໂພນນີ້ແຫຼະ ທີລະເລັກທີລະໜ້ອຍເດ້ ໂດຍ ໆ ເພາະວ່າຄົນລະໄມ້ຄົນລະມືນະ ຊ່ອຍກັນ ເຈົ້າ ເພາະວ່ານັ້ນ ຂ້ອຍຖ່າຍບ່າວຈ້ອຍ ລາວຢາກໄດ້ກະເທີບເຮືອນ ລາວເຫັນເຮືອນປ້າແຕວ ແມ່ນ ຂ້ອຍເລີຍປະກາດໃຫ້ FC ສົມທົບກັນນະ ຊ່ອຍກັນຫັ້ນນະ ທີມງານເຮົາຫັ້ນນະ ຄົນລະເລັກ ຄັນມີ FC ຊ່ອຍແລ້ວ ເບົາລີກໍຊິຊ່ອຍ 200,000 ຊ່ອຍບ່າວຈ້ອຍບໍ່? ແມ່ນ ຊ່ອຍເສົາຕົ້ນໜຶ່ງຊະ 400,000 ເອີ ເບິ່ງກ່ອນ ເອີ ຄົນລະເລັກຄົນລະໜ້ອຍເດ້ ແມ່ນ ປະກາດ ປະກາດເນາະ ປະກາດຊ່ອຍ ມັນ ກັນ ຄົນລະໄມ້ຄົນລະມື ຄົນລະໄມ້ຄົນລະມືເດ້ ເພາະວ່າລາວອັນຢາກໄດ້ກະເທີບເຮືອນລາວ ແມ່ນບໍ່ ບ່າວຈ້ອຍ? ແມ່ນ ເພາະວ່າ ເສົາສີ່ຕົ້ນ ລາວເວົ້າຢູ່ ເສົາສີ່ຕົ້ນ ເສົາສີ່ຕົ້ນ ຕົ້ນໜຶ່ງ 450,000 ລາວວ່າເສົາອັນປູນນະ 3 ແມັດ 50 ນະ 450,000 ບໍ່? 450,000 ຊື້ນ້ຳມັນເດືອນຕອນເຮັດເຮືອນທ່ານໝໍເນາະ ຈັກຮ້ອຍເນາະ ປະມານນີ້ແຫຼະ 450,000 ນີ້ແຫຼະ ສີ່ຕົ້ນປະມານລ້ານເກົ້າ 1,900,000 ແມ່ນ ຊື້ເຮັດເຮືອນເຂົາອັນນ້ອງຈ້ອຍ ໂຕ ມັນຄືເວົ້າໄດ້ ແລ້ວແຕ່ເຮົາສັ່ງເອົາ ໂຕໃຫຍ່ໂຕນ້ອຍເສົາໄປ ພີ່ນ້ອງ ແມ່ນ ແມ່ນ ມັນແລ້ວແຕ່ຕາມຫຼ່ຽມ ມີທັງໄມ້ທັງຫຍັງອີກ ໂອ້ ບ່າວຈ້ອຍຖືວ່າໜັກໜ່ວງ ໜັກໜ່ວງ ສົມມຸດວ່າມີຜູ້ອັນສົມທົບເຂົ້າມານີ້ກະໄດ້ຫຍັງກະເຮົາກະຊື້ເອົາອັນນັ້ນເນາະ ບ່າວຈ້ອຍເນາະ ໄດ້ຫຍັງຊື້ອັນນັ້ນ ແມ່ນ ໄດ້ຫຍັງເຮົາກະຊື້ໂຮມໄວ້ເທື່ອເລັກເທື່ອນ້ອຍນັ້ນແຫຼະ ເຈົ້າໄປຫາເງິນຈັກປີເຈົ້າຈັ່ງໄດ້ເຮືອນ ບ່າວຈ້ອຍ? ໂອ້ ກະຫຼາຍປີເດ້ 6-7 ປີພຸ້ນແຫຼະ ຮະ 6-7 ປີພຸ້ນແຫຼະ 6-7 ປີຈັ່ງໄດ້ຢູ່ຊ່ຳນັ້ນເນາະ ແມ່ນ ແຕ່ວ່າຊ່ຳກັນກັບຂ້ອຍນະ ບ່າວຈ້ອຍນີ້ ກໍເລີຍວ່າສູ້ໄປລ້ຽງລູກໄວ້ນຳຫັ້ນນະ ແມ່ນ ລ້ຽງລູກລ້ຽງເຕົ້າໄວ້ນຳ ບ່າວຈ້ອຍລາວກໍມີລູກສາມຄົນ ລາວຊິມີລູກຫຼາຍກວ່າບ່າວວຽງຜູ້ໜຶ່ງ ບ່າວວຽງມີສອງ ໂດຍ ກໍຄືບ່າວວຽງກໍໄປເຮັດງານຢູ່ຝັ່ງໄທ 6-7 ປີ ຊ່ຳຢູ່ລຸ້ນດຽວກັບບ່າວຈ້ອຍພຸ້ນແຫຼະ ຈັ່ງໄດ້ເຮືອນຢູ່ຊ່ຳນີ້ພີ່ນ້ອງເອີຍເນາະ ໂດຍ ບໍ່ໄດ້ແມ່ນວ່າຊິໄດ້ງ່າຍໆ ເຮືອນຍັງຕ້ອງຈາກ ຈາກບ້ານ ຈາກພໍ່ແມ່ເນາະ ຈາກລູກຈາກເຕົ້າໄປ ປະລູກໄວ້ໃຫ້ເພິ່ນລ້ຽງເນາະ ເຮົາຈັ່ງໄດ້ໄປເນາະ ໂດຍ ກໍເລີຍຖ່າຍໃຫ້ FC ເບິ່ງ ເລົ່າໃຫ້ FC ເບິ່ງແຫຼະພີ່ນ້ອງ ແມ່ນ ເລື່ອງລາວເນາະ ແມ່ນ ເລື່ອງລາວຊີວິດຂອງຊຸມເຮົານີ້ແຫຼະພີ່ນ້ອງ ມາທາງນີ້ ແວະວຽນເຂົ້າມາທາງນີ້ ກໍເລີຍຖ່າຍດ່ວນໆໃຫ້ພໍ່ແມ່ພີ່ນ້ອງເບິ່ງ ແລະທາງບ່າວບອດເພິ່ນຊວນລົງໄປຢ້ຽມນ້ອງຕຸກ ໂດຍ ແລ້ວກໍຄືຊິບໍ່ໄດ້ໄປດອກພີ່ນ້ອງເອີຍ ມັນໄກແດ່ ເຮົາກໍລົດເຮົາກໍມາຊິປະໄວ້ພີ້ ຂີ່ໄປນຳເພິ່ນກໍບໍ່ຄືອີກ ບັດຄ່ຳມາເຮົາຊິງູມາເອົາລົດອີກ ເພື່ອເມືອຮອດອີກເນາະ ບ່າວຈ້ອຍ ແມ່ນ ມື້ນີ້ມັນກໍຄ່ຳແລ້ວ ຄ່ຳແລ້ວ ຄັນວ່າແຕ່ເຊົ້າແຕ່ວຽກແຕ່ເວັນມັນກະພໍໄປຢູ່ເນາະ ແມ່ນ ຊິໄດ້ພີ່ນ້ອງເອີຍເນາະ ມັນ ຊີວິດຄົນເຮົາມັນບໍ່ຄືກັນພີ່ນ້ອງເນາະ ແມ່ນ ຊີວິດບໍ່ຄືກັນ ຕົ້ນທຶນກໍບໍ່ຄືກັນ. ເອົາໆ ກໍປະມານນີ້ແຫຼະເນາະ ໂດຍ ບ່າວຈ້ອຍເນາະ ໂດຍ ຄລິບນີ້ກໍປະມານນີ້ ເວົ້າໃຫຍ່ ເວົ້າຫຼາຍໃຈຫ່າງເນາະ ຈັກໜ່ອຍ FC ເພິ່ນຊິເບິ່ງບໍ່ສຸດພີ່ນ້ອງເອີຍ ປະມານນີ້ແຫຼະ ໂດຍ ຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີເນາະ ພີ່ນ້ອງເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກຈະຊົດຊ່ວຍພີ່ນ້ອງເອີຍ ທີມງານກໍຖືວ່າຕິດຕໍ່ມາໄດ້ພີ່ນ້ອງເອີຍເນາະ ຄົນລະເລັກຄົນລະນ້ອຍ. ສຳລັບຄລິບນີ້ ບ່າວວຽງກໍລາໄປກ່ອນພີ່ນ້ອງ ຂໍກ່າວຄຳວ່າສະບາຍດີ ສະບາຍດີ ນະ ພີ່ນ້ອງເອີຍເນາະ. ໂອ້ ທາງທີມງານກໍບໍ່ ນັ້ນມັນຮ້ອນພີ່ນ້ອງເອີຍ ເຮືອນເພິ່ນມຸງແລ້ວ ແລະຍັງແຕ່ເຂົ້າຜ້າ ທີ່ເປັນເຮືອນນັ້ນ ປ້າບອນພີ່ນ້ອງເອີຍເນາະ. ຈົບແລ້ວພີ່ນ້ອງເອີຍ.